ສະບາຍດີພີ່ນ້ອງ ມື້ນີ້ມາພົບມາພໍ້ກັນອີກແລ້ວ ມາຢູ່ໄຮ່ຢູ່ນາຄືເກົ່າ. ມື້ນີ້ໄປຫາໜໍ່ໄມ້ ມື້ນີ້ຫາໜໍ່ໄມ້ມາແກງ ມື້ນີ້ໄປຫາເອງ ແກງເອງ ໂອ້ ແຊບເອງ ແກງໜໍ່ໄມ້ໃສ່ຜັກຄາຄັກໆ. ເດີໆ ກິນແກງໜໍ່ໄມ້ມື້ນີ້ ແກງໜໍ່ໄມ້ແຊບໆ. ຜັກຂຸຍ ແກງໜໍ່ໄມ້ ຫາຢູ່ໄຮ່ຢູ່ນານີ້ ຫາທາງແຖວຫ້ວຍທາງຫຼັງນີ້. ແກງໜໍ່ໄມ້ຄັກໄໝ ໃສ່ຜັກຄາຫອມ ຍອດເລີຍ. ແມງວັນກໍຈົນ ມັນ ຄວາມມັນຫອມແຮງ ແມງວັນກໍຈົນຕອມ. ຍາມແລງເນາະ ກິນເຂົ້າ ກິນເຂົ້າຍາມແລງ ແຊບ. ອາຫານຂອງປ່າຂອງດົງມື້ນີ້ ແກງໃສ່ຜັກຄາເນາະ ມັນຫອມແຮງ ແມງວັນກໍຈົນອືວືເລີຍ ສຸດຍອດເລີຍວ່າ. ແຊບເລີຍພີ່ນ້ອງ ແກງໜໍ່ໄມ້ ກິນຜູ້ດຽວ. ແຊບ. ໜໍ່ໄມ້ສົດໆເລີຍ ໄປຫາຫວ່າງທ່ຽງ ມາກໍມາຈວດເອງເລີຍ. ແມງວັນມັນຫອມເດີ. ຜັກຂະແຍງກັບຜັກຂະແຍງໃໝ່ ເກັບຢູ່ທົ່ງນາ. ຢູ່ໄຮ່ຢູ່ນາພີ່ນ້ອງເອີຍ ໃຫຍ່ພຸ້ນ ສຽງໄກ່ປ່າຂັນ. ແຊບແລ້ວ ແຊບແລ້ວ. ໄກ່ປ່າພີ່ນ້ອງ ໄກ່ປ່າ. ຄັນດູ ໄປກ່ອນເດີພີ່ນ້ອງ ໄປກ່ອນເດີ ໄປເບິ່ງໄກ່ປ່າກ່ອນ. ຝາກກົດໄລກົດຕິດຕາມຢູ່ເດີ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ໄປເບິ່ງໄກ່ປ່າກ່ອນ ມັນຍົວະ ມັນຍົວະແລ້ວ ໄກ່ປ່າຍົວະ.